ເຄີຍໄດ້ຍິນຄຳນີ້ບໍ່? ກຳມະຖານຂີ້ໂກດ ສັນໂດດຂີ້ຂໍ. ກຳມະຖານຂີ້ໂກດ ເປັນນັກປະຕິບັດຊອບດີ ມາໂກດໃສ່ໝູ່ ແລ້ວກໍບໍ່ພໍໃຈຄົນນີ້ ບໍ່ພໍໃຈຜູ້ນັ້ນ ບໍ່ພໍໃຈເລື່ອງນີ້ ບໍ່ພໍໃຈເລື່ອງນັ້ນ. ອັນນີ້ເອີ້ນວ່າກຳມະຖານຂີ້ໂກດ ສັນໂດດຂີ້ຂໍ ເປັນຜູ້ມັກນ້ອຍ ເປັນຜູ້ສັນໂດດ ວ່າຊັ້ນ. ໃສ່ຈີວອນກໍຂາດໆ ໃສ່ບາດກໍເກົ່າໆ ບໍລິຂານກໍເສົ້າໝອງ ແຕ່ຂໍແທ້ຂໍວ່າ ຂໍເຂົານີ້ນະ ແມ່ຕູ້ ໄປສອນເຂົາແນວໃດລະບັດນີ້ແມ່ຕູ້? ເພິ່ນເລີຍມັກເວົ້າແບບນີ້ວ່າ ຕົວຢ່າງທີ່ດີມີຄ່າກວ່າຄຳສອນ. ຢາກສອນໃຫ້ຄົນອື່ນຮັກສາສິນ ຕົນເອງກໍຄວນຮັກສາສິນໃຫ້ຄົນອື່ນເບິ່ງ. ຢາກສອນໃຫ້ຄົນອື່ນເປັນນັກປະຕິບັດ ຕົນເອງກໍຄວນເປັນນັກປະຕິບັດໃຫ້ຄົນອື່ນເບິ່ງ.